ມື້ນີ້ກະພາມາເບິ່ງວັດບ້ານນາບໍ່ເນາະ, ວັດບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ອັນນີ້ກະເພິ່ນສ້າງພະຍານາກ ກະເປັນພະອົງດຽວເນາະ, ພໍ່ທ່ານຄຳແດງເນາະ ເປັນຜູ້ສ້າງ. ຢູ່ນາຈານກະວັດ ອັນຢູ່ປ່າກະເພິ່ນນີ້ແຫຼະ ເພິ່ນກໍສ້າງ, ເພິ່ນໄດ້ຮັບ ໄດ້ໃຫ້ຄວາມເມດຕາມາສ້າງນີ້ ຖືວ່າເປັນບຸນເປັນກຸສົນ, ແຕ່ຍັງບໍ່ມີພະສົງມາຈຳພັນສາ. ວັດນີ້ສົມບູນແລ້ວ, ວັດບ້ານນີ້ ວັດບ້ານນີ້ສົມບູນ ສົມບູນເປັນທີ່ຮຽບຮ້ອຍ, ມີສິມມາເນາະ. ສ່ວນວັດປ່ານີ້ຍັງບໍ່ທັນໄດ້ຈະເລີນປານໃດ, ແຕ່ວ່າເໝາະໃນການຈະເລີນພາວະນາ. ອັນນີ້ກໍຄືວິວ ວິວວັດບ້ານນາບໍ່. ວັດປ່າກໍໄດ້ຖ່າຍໄປແລ້ວເທື່ອໜຶ່ງ, ແຕ່ມີໂອກາດກໍຊິໄປຖ່າຍວິວວັດປ່າ. ມັກວັດປ່າ ມັກວັດບ້ານກະນິມົນເດີຄູບາອາຈານ. ນີ້ຄືວິວວັດບ້ານ ບໍ່ມີພະສົງ, ສາລາກະສຳເລັດແລ້ວເນາະ, ຍັງແຕ່ເຮັດທາງຂອບ ຍັງແຕ່ທາງຂອບເນາະ, ທາງຂອບນີ້ຍັງບໍ່ແລ້ວ ໄດ້ 85% ແລ້ວ. ນີ້ຄືວິວ ວິວວັດບ້ານ ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ໄດ້ເຫັນກະຝາກກົດໄລ້ກົດແຊ, ຂໍໃຫ້ເປັນບຸນເປັນກຸສົນເດີ. ສາທຸ ສາທຸ.